ຖ້າໃຜທີ່ຍັງຈື່ວິທີການຈີບສາວແບບນີ້ນະ ບໍ່ແມ່ນເດັກນ້ອຍແລ້ວເນາະ. ອາຍຸເຈົ້ານີ້ເກືອບຈະ 30 ແລ້ວເດີ. ແບບທີໜຶ່ງຄືເກົ່າແກ່ທີ່ສຸດເນາະ, ເປັນຍຸກທີ່ບໍ່ມີໂທລະສັບ. ເມື່ອເຮົາຮູ້ວ່າເຮືອນໃດມີຜູ້ສາວ ຫຼື ບ້ານໃດມີຜູ້ສາວງາມໆ, ເຮົາຈະຊວນໝູ່ຄູ່ກັນສອງສາມຄົນ ແລ້ວກະຊື້ເຫຼົ້າຂາວໄປເນາະ, ໃຊ້ງົບຄົນລະ 5000 ກີບເນາະ, ລວມກັນກໍຈະໄດ້ເຫຼົ້າຂາວກັບຂອງແກ້ມ ນັ່ງໄດ້ໝົດຄືນ. ເກົ່າແກ່ທີ່ສຸດແລ້ວອັນນີ້ນະ. ແບບທີສອງ ເລີ່ມທັນສະໄໝຂຶ້ນໜ້ອຍໜຶ່ງ, ໂທຫາກັນເນາະ, ໂທລົມກັນ. ໃຜທີ່ເຄີຍຈີບສາວໃນຍຸກນັ້ນຈະຮູ້ດີເນາະ. ການໂທລົມກັນຄັ້ງແລກນີ້ ທັງຕື່ນເຕັ້ນ ທັງອາຍ ທັງເຂີນເນາະ, ແບບບໍ່ຮູ້ຊິເວົ້າຫຍັງເດ້ ວ່າຖ້າເຮົາແຊັດນີ້ກໍຍັງໄຄໄດ້ເນາະ, ອັນນີ້ເຮົາໂທແບບຣຽວໆເລີຍຫັ້ນນະ, ແບບໂຄດອາຍເລີຍ. ແບບທີສາມ ແບບຕໍ່ມາເນາະ ຄືການສົ່ງຂໍ້ຄວາມເນາະ, ສົ່ງຂໍ້ຄວາມຜ່ານໂທລະສັບນະ, ບໍ່ແມ່ນສົ່ງຂໍ້ຄວາມແບບຜ່ານ WhatsApp ເດ້, ຜ່ານແອັບສົ່ງຂໍ້ຄວາມຫັ້ນນະ. ເຊິ່ງກ່ອນຂໍ້ຄວາມມັນຈະອອກໄປນະ ມັນໝຸ່ນແບບນີ້ແຫຼະ ປະມານ 5 ນາທີພຸ້ນ. ເພາະສະນັ້ນນະ ເວລາເຈົ້າຈະຂຽນອີ່ຫຍັງໄປຫາຜູ້ສາວນະ ເຈົ້າຕ້ອງຂຽນໃຫ້ມັນຄົບໃນປະໂຫຍກດຽວຍາວໆຊີ້ ແລ້ວກໍຈຶ່ງສົ່ງໄປ. ຖ້າເຈົ້າຂຽນໂດຍ ເຮັດຫຍັງຢູ່ຊີ້ ກວ່າຈະພິມອີກ ໂອ້ ໂຄດດົນເລີຍ. ຕໍ່ໄປ ສະໄໝຮຽນເນາະ, ສະໄໝຮຽນຕອນອິນເຕີເນັດຍັງບໍ່ມາເນາະ ຈະຂຽນໜັງສືໃສ່ເຈ້ຍເນາະ, ມັກຄົນຢູ່ໃນຫ້ອງໃດກໍຂຽນໜັງສືໃສ່ເຈ້ຍ, ຂຽນໆ ແລ້ວກໍໃຫ້ໝູ່ໄປສົ່ງໃຫ້. ຄືແບບໂຄດຕະຫຼົກເລີຍຫວາ. ໃຜທີ່ຍັງທັນນີ້ກໍລອງທົບທວນຕົວເອງລອງເບິ່ງເດີວ່າ ຕົວເອງນີ້ເຄີຍຈີບຜູ້ສາວແບບນີ້ບໍ່?